ນຳຈັ່ງໃດກໍທັນ. ໂດນປຸ້ນ ໂທເອີ້ນຕຳຫຼວດໃຫ້ລາວແດ່ ໂທຫາຕຳຫຼວດໃຫ້ລາວແດ່ນີ້ ຮຽບຮ້ອຍໄປແລ້ວ. ໄປທາງໃດ? ໄປທາງເມື່ອກີ້ນີ້ ໄປນັກນຳໄປພຸ້ນນະ ລົດຫຍັງ? ຂີ່ລົດຄັນໃສ່ໝວກກັນນັອກ. ຄືເຈົ້າໜ້າທີ່ເຂົາແກ້ໄຂນະ ເປັນແນວໃດກໍຄືບອກຄືເຈົ້າໜ້າທີ່ ເຂົາມາຕາຍຢູ່ຂ້າງໜ້ານີ້ບໍ່ໄດ້ເອີຍ. ໂອ້ ໄດ້ ເດ້ ເງາະອີວັດ. ຢ່າຊິຕາຍ ຢ່າຊິຕາຍ. ຢູ່ຂ້າງໜ້າເຂົາ ເຂົາວ່າໃຫ້ເດີ ຂ້າມັນເລີຍ. ໂອ້ ບໍ່ເປັນງາມ ໄປ ໄປ ເອົາໄປ ພໍ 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 ຂ້າມັນ ພໍ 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 ໄປ ຂ້າມັນ ຂ້າມັນ ບໍ່ຕ້ອງເຮັດ ບໍ່ຕ້ອງເຮັດ ພໍ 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 ເຮີ້ຍ ເຮີ້ຍ ພໍ ພໍ ໃຫ້ຢູ່ຂ້າງໜ້ານີ້ເລີຍ ເຮີ້ຍ ພໍ ພໍ ໄປຂ້າງໜ້ານີ້ ເຮີ້ຍ ພໍ ພໍ. ໂຫດສຸດເລີຍ. ກໍຍັງວ່າຄັນເຂົາຈັບໄດ້ແລ້ວແມ່ນຕາຍພວກນີ້ນະ. ນຳຈັ່ງໃດກໍທັນ. ໂອ້ ບໍ່ເຫຼືອແລ້ວຕີນີ້. ໂອ້ ຄຳກໍຊິໄດ້ເດ້ ບໍ່ຮູ້ແລ້ວ ບາງເທື່ອມັນກໍເຊື່ອໄວ້. ເປັນມຸມມອງທີ່ໜ້າສົນໃຈ, ວິວງາມຫຼາຍອີ່ຫຼີເນາະ ຈຸດນີ້ ຕະຫຼາດນ້ຳນານາຊາດ ເຂດພິເສດສາມຫຼ່ຽມຄຳເນາະ ນະປັດຈຸບັນລ່າສຸດ. ວ້າວ ບິວທິຟູນ. ວ່າງໆມາຂີ່ເຮືອຫຼິ້ນເດີ ຂີ່ເຮືອສຳລານຫຼິ້ນ. ໂຮງແຮມດອກງິ້ວຄຳ ລະດັບຫ້າດາວເນາະ. ຕຶກນີ້ສ້າງແລ້ວສຸດຍອດແລ້ວເນາະ ອະລັງການ ບິວທິຟູນ ເຂດພິເສດສາມຫຼ່ຽມຄຳ.